ພີ່ນ້ອງ FC ໝົດສູ່ຜູ້ສູ່ຄົນ. ໂອເຄ ຕອນນີ້ກຳລັງຈະຕັດຫຍ້າ ແດດຮ້ອນຫຼາຍພີ່ນ້ອງເອີຍ ເຮັດຫຍັງກະຍາກ ເຮັດຫຍັງກະລຳບາກ ບໍ່ຕັດກະບໍ່ໄດ້ ຈຳເປັນຕ້ອງໄດ້ຕັດ. ແລ້ວລູກຊາຍຢູ່ເຮືອນນີ້ສອງຄົນ ເຈົ້າກະບໍ່ຊ່າງຄັກ ເຮັດຕັດຫຍ້າເນາະ ໃຫຍ່ກະໃຫຍ່ ແຕ່ວ່າເດັກນ້ອຍສະໄໝນີ້ ໂອ້ ມັນເປັນຢູໂຣໂທນ ມັນເຂົາກະຊ່າງຄັກ ແຕ່ເຮົາກະຊື້ມາ ເຮົາຮຽນຝຶກເອົາຕາມຂີ້ດືນນີ້ແຫຼະ ກະຂັບໄດ້ຢູ່ ພໍໄດ້ຊື້ມາໄດ້ 5 ປີແລ້ວ. ໂອເຄ ກະຂັບຕັດຈັ່ງຊີ້ແຫຼະທຸກປີ. ໂອ້ ອາກາດຫຼາຍ ທັງຂີ້ຝຸ່ນ ຕັດຫຍ້າກະມີຂີ້ຝຸ່ນ ພີ່ນ້ອງເອີຍ. ຂັບຫຼັງຄາຍ ໂອ້ ບໍ່ຊ່າງຊິເວົ້າມັນເນາະ ຊ່າງເຮັດແນວໃດ ເຮົາຕ້ອງໄດ້ເທກແຄແຫຼະເນາະ ພາບກະດີຂອງເຮົາເນາະ ເຮົາຕ້ອງໄດ້ເທກແຄເນາະ. ອັນນີ້ກະບໍ່ມີຫຍັງລະ ເລົ່າສູ່ກັນຟັງ. ຕັດຫຍ້າປີນີ້ຍາກ ບໍ່ມີຫຍ້າໃຫ້ຕັດ ຝົນບໍ່ຕົກ ຖ້າຝົນຕົກແລ້ວກະມີຫຍ້າຂຽວອຸ້ມໆ ຕັດກະງາມ ກະອອນຊອນຢູ່ເນາະພີ່ນ້ອງເນາະ. ເຖິງຈະເປັນຄ້ອຍເປັນດອຍແນວໃດກະຊ່າງ ກະງາມໄດ໋. ອັນນີ້ມາລະປົກ ປົກເປົ່າ ເປົ່າໄປເລີຍ ມັນກະບໍ່ຄັກປານໃດແຫຼະ ແຕ່ກະຈຳເປັນແລ້ວນະ ໜ້າບ້ານເຮົາມີເທົ່າໃດກະໄດ້ຕັດໄດ້ລອດໄດ້ເລັມເອົາ ຂໍໃຫ້ມັນພຽງກັນຫັ້ນນະ. ຊັ້ນແຫຼະພີ່ນ້ອງເອີຍ ຕອນນີ້ກະພັນລະຍາເປັນຜູ້ຖ່າຍ ເພິ່ນກະບໍ່ຊ່າງເວົ້າຫຍັງລະ ບໍ່ຊ່າງປາກຊ່າງເວົ້າຫຍັງລະ ແຕ່ວ່າຄົນຖືກກະບໍ່ແມ່ນ. ຂ້າພະເຈົ້າກະໄດ້ມາເພີ່ມເຕີມອີກເນາະ ໃຫ້ພີ່ນ້ອງເບິ່ງ ເບິ່ງກັນລົມກັນໄປຈັ່ງຊັ້ນແຫຼະ. ແຕ່ກະຂອບໃຈຫຼາຍເດີທີ່ພີ່ນ້ອງໝົດຜູ້ທຸກຄົນທີ່ເຄີຍຕິດຕາມ FC ໝົດສູ່ຜູ້ສູ່ຄົນ ຂອບໃຈທຸກໆທ່ານໃຫ້ກຳລັງໃຈ. ຜູ້ເຖົ້າບໍ່ຊ່າງເຮັດຫຍັງກະເຮັດຄລິບ ເຮັດຢູທູບນີ້ ໃຫ້ພີ່ນ້ອງ ໃຫ້ຜູ້ມິດຮັກສາຍແພງ ຄົນເມົາ ຄົນລາວ ຄົນໄທ ຄົນຫຍັງກະແລ້ວແຕ່ເນາະ ເຮົາເປັນມະນຸດຮ່ວມຊາດກັນ ຮັກແພງກັນ. ຂໍໃຫ້ພະເຈົ້າເບິ່ງແຍງຄຸ້ມຄອງ ຊອກມາຫາໄດ້. ບ້ານເມືອງກະເປັນຈັ່ງຊັ້ນແຫຼະ ຄືພີ່ນ້ອງຮູ້ແລ້ວນະ ຕິດຕາມນຳກັນໄປແລ້ວ ຈັ່ງຊັ້ນແຫຼະ ເຮົາກະໄດ້ຢູ່ໃສກະເຮັດບ່ອນຫັ້ນ ຢູ່ໃສກະກິນບ່ອນຫັ້ນ ຮັກແພງກັນ ມີຫຍັງກະຕິດຕາມເດີ. ພວກ FC ທັງຫຼາຍກະຂໍຄວາມຄິດຄວາມເຫັນເດີ ຕິຊົມເດີ. ສ່ວນຫຼາຍຂ້າພະເຈົ້າກະໄປຕຶກປາ ແລ້ວກະໄດ້ເຮັດຄລິບ ສ່ວນຫຼາຍກະເຮັດຄລິບຕຶກປາບໍ ໄດ້ເຮັດທົ່ວໄປວ່າຊັ້ນຊະ ເປັນອັນນັ້ນ ມີຫຍັງກະແບບຟິດເນັດວິດີໂອຫັ້ນນະ ໄດ້ເຮັດນຳກັນໄປ ເພາະວ່າໄດ້ຕັດຫຍ້າ ຈະໄດ້ໄປຊານດີເອໂກ ເພາະວ່າຫຼານຈົບໂຮງຮຽນ ລູກສາວຊື້ຍົນໃຫ້ລະ ຈະໄດ້ໄປອອກເດີນທາງອອກໄປເມືອງວັນພຸດນີ້ ກະເລີຍຕັດຫຍ້າໄວ້ ກັບຂຶ້ນມາ ບໍ່ຮູ້ຈັກວ່າມັນຊິເປັນແນວໃດ ຝົນຕົກບໍ່ຕົກ ໄປບໍ່ດົນດອກ ອາທິດໜຶ່ງຊື່ໆ ວຽກເຮົາ ເຮົາບໍ່ເຮັດກະບໍ່ແລ້ວ ຄາລາຄາຊັງຢູ່ຈັ່ງຊີ້ແຫຼະ. ໂອເຄ ພີ່ນ້ອງເອີຍ ຂອບໃຈຫຼາຍໆເດີ ຕະຫຼົກເຮຮາ ແລ້ວກະເວົ້າສູ່ກັນຟັງ ແລ້ວກະພວກທີ່ເຮັດຢູທູບ FC ນຳກັນ ກະຂໍໃຫ້ໄດ້ດິບໄດ້ດີ ໃຫ້ມີເຫື່ອມີແຮງນີ້ແຫຼະ ກຳລັງບອກກຳລັງໃຈກັນ ໃຫ້ມີຫຍັງກະເບິ່ງຍາມແຍງກັນໄປ ຕິດຕາມນຳກັນໄປ ແຕ່ເຮົາເອົາແຕ່ຄວາມຈິງເນາະ ມາເວົ້າສູ່ກັນຟັງ ຄວາມບໍ່ຈິງບໍ່ຕ້ອງເວົ້າ. ເອົາແຕ່ຄວາມສັດຊື່ນີ້ແຫຼະ. ໂອເຄ ຂອບໃຈທີ່ຕິດຕາມພີ່ນ້ອງ. ເຈົ້າອວຍພອນໝົດສູ່ຜູ້ສູ່ຄົນ ຢູ່ດີມີແຮງ. ບາຍເດີ. Thank you for watching.